ລາຄາສິນຄ້າເຂົາເນາະທຸກທ່ານ ເຂົາຈະມີຊີ້ນກ້ອນ ຊີ້ນສາມຊັ້ນ ລາຄາເທົ່າໃດນີ້ກໍຕາມນີ້ເລີຍທຸກທ່ານ. ອັນນີ້ລາຄາສິນຄ້າມື້ນີ້ເນາະ ແລ້ວກະ CP ມັນກໍຈະອັບເດດແຕ່ລະມື້ຈະບໍ່ຄືກັນນະ ຈະໄຂ່ໄກ່ກໍຈະ ນີ້ແຕະຟອງໜຶ່ງເທົ່າໃດນີ້ ແຕະໜຶ່ງ 62,000 ກີບ 68 ອັນນີ້ 62 ອັນນີ້ 68 70 ບາດ. ລາຄາຕະຫຼາດນະ ລາຄາຄືກັນ. ສະບາຍດີທ່ານຜູ້ຊົມເໝິດທຸກທ່ານເນາະ. ສຳລັບວິດີໂອນີ້ເຮົາພາມາເບິ່ງຕະຫຼາດຊີ້ນສົດທຸກທ່ານ ຢູ່ສາຂາວັງວຽງເຮົາເນາະ ວ່າເບິ່ງລາຄາຊີ້ນສົດຕະຫຼາດ CP ນີ້ມັນລາຄາແພງສ່ຳໃດທຸກທ່ານເນາະ. ອັນນີ້ຈະເປັນຊີ້ນທີ່ເພິ່ນເອົາມາຂາຍຢູ່ບ່ອນນີ້. ຊີ້ນໝູ ຊີ້ນໝູໂລເທົ່າໃດເອື້ອຍ? ໂລ 85 ອັນນີ້ເປັນໝູອັນຢູ່ບ້ານເຮົາແມ່ນບໍ່ນີ້? ແມ່ນ. ເອົາມາຂາຍຢູ່ນີ້ເນາະ. ຕະຫຼາດ ເປີດສາຂາໃໝ່. ສອງຕົວງົວ ສອງຕົວງົວແລ້ວ ມີບໍ່ງົວ? ຝັ່ງນີ້ເປັນຊີ້ນງົວ ຝັ່ງນີ້ເປັນຊີ້ນງົວເນາະ. ຍ່າງໄປເບິ່ງຝັ່ງນັ້ນໜ້ອຍໜຶ່ງ. ເປັນຊີ້ນໝູທັງໝົດເລີຍເນາະ ໂຕນີ້ ມາຂາຍໂຕນັ້ນ. ຝັ່ງນັ້ນກໍເປັນເຂົາຂາຍປານະ. ນີ້ເປັນຊີ້ນງົວ ຊີ້ນງົວໂລເທົ່າໃດເອື້ອຍ? ໂລ 150,000. ລອງເຂົ້າໄປເບິ່ງພາຍໃນ. ອັນນີ້ຈະເປັນລາຄາສິນຄ້າເຂົາເນາະທຸກທ່ານ ເຂົາຈະມີຊີ້ນກ້ອນ ຊີ້ນສາມຊັ້ນ ລາຄາເທົ່າໃດນີ້ກໍຕາມນີ້ເລີຍທຸກທ່ານ. ອັນນີ້ລາຄາສິນຄ້າມື້ນີ້ເນາະ ແລ້ວກະ CP ມັນກໍຈະອັບເດດແຕ່ລະມື້ຈະບໍ່ຄືກັນນະ ຈະຂຶ້ນລົງໆ. ເຮັດມີກໍຈະມີລາຄາ CP ນີ້ໜ້າຈະ ລາຄາຊຸບເປີມາເກັດນີ້ໜ້າຈະຄືກັນ. ຢູ່ອັນ CP ລາຄາຈະຖືກກວ່າໜ້ອຍໜຶ່ງເນາະ ກັບຢູ່ຕະຫຼາດນອກ ຕະຫຼາດທົ່ວໄປວ່າຊັ້ນຊະ ລາຄາຈະຖືກກວ່າໜ້ອຍໜຶ່ງ. ເຂົາກໍເປີດໃໝ່ ສາຂາໃໝ່ທຸກທ່ານ ແຕ່ວ່າຍັງບໍ່ທັນມາເບິ່ງ ມາຖ່າຍຄລິບໃຫ້ທຸກທ່ານເຮົາໄດ້ເບິ່ງເນາະ ລາຄາໂຕນີ້. ນີ້ ບັນຍາກາດພາຍໃນໂຕນີ້ກໍຈະປະມານນີ້ທຸກທ່ານ ກໍກວ້າງເຕີບເດ້. ມັນຈະເອົາ ອັນນີ້ເອົາ ອັນນີ້ເລີຍ ຈີໂດ ນີ້ ລອງ ໂອ້ ມີອັນນີ້ຄົບເດ້ ໝາກໄມ້ ອັນນີ້ກໍໃສ່ຕູ້ຈັ່ງຊີ້ເລີຍ. 12 ຕໍ່ອັນ. ພາກນີ້ຈະເປັນຊີ້ນໝູ ຊີ້ນອັນນີ້ ຊີ້ນໝູສົດ ໝູຫຍັງ ລາຄາ ເຂົາບໍ່ໄດ້ເອົາມາຂາຍແລ້ວຕິ ເຂົາບໍ່ໄດ້ເອົາໃສ່ຕູ້ແລ້ວເນາະ ໜ້າຈະມາຂາຍຢູ່ນອກພຸ້ນ. ນີ້ຈະເປັນຕູ້ສິນຄ້າ ກໍຈະຍັງບໍ່ທັນ ສິນຄ້າຍັງບໍ່ທັນມີຫຼາຍປານໃດເນາະ. ນີ້ ຫາກໍເປີດໃໝ່ທຸກທ່ານເນາະ ໂຕນີ້ ລາຄາໄກ່ ໄຂ່ໄກ່ກໍຈະ ນີ້ແຕະຟອງໜຶ່ງເທົ່າໃດນີ້ ແຕະໜຶ່ງ 62,000 ກີບ 68 ອັນນີ້ 62 ອັນນີ້ 68 70 ບາດ ແຕ່ລະອັນກໍບໍ່ຄືກັນ. ໄປທຸກທ່ານ ດຽວພາມາເບິ່ງຊີ້ນປານຳກັນ. ອັນນີ້ຈະເປັນເຂົາຂາຍປາຢູ່ຊີພີ ລາຄາຊີພີ ລາຄາເທົ່າໃດ? ມັນຈະມີປານິນ ປາດຸກນີ້ແຫຼະເນາະ. ຄືລາຄາຕະຫຼາດບໍ່? ລາຄາຈະຄືກັນ. ໂລເທົ່າໃດປາ? ປານິນໂລ 55 ລຸ້ນ ຜົວເກົ່ານະ ເຈົ້າເທົ່າໃດ? ຄືດຽວ. ລາຄາຕະຫຼາດນະ ລາຄາຄືກັນ. ຜົວເຮົາເທົ່າໃດ? ຜົວເຮົາ 47 ເຈົ້າ 48 ຫວາ? ຜົວເຮົາ 79. ຄືລາຄານັ້ນທົ່ວໄປ ຄືລາຄາຕະຫຼາດ. ຊີ້ນປາສາມາດເປັນລາຄາຕະຫຼາດເລີຍເນາະ ເຂົາໜ້າຈະເອົາມາຂາຍຢູ່ນີ້ແຫຼະ ອັນດຽວກັນ ລາຄາຕະຫຼາດກັບລາຄາຕະຫຼາດທົ່ວໄປ. ເອົາ 10,000. ອັນນີ້ຈະເປັນອາຫານ ເປັນອາຫານສຸກເນາະ ອັນນີ້ຜັກ. ອັນນີ້ຈະເປັນຕະຫຼາດໃຫຍ່ ຕະຫຼາດວັງວຽງເລີຍທຸກທ່ານ. ພາຍໃນຕະຫຼາດກໍຈະປະມານນີ້. ແອມມາຂາຍແມ່ຜັກຕຽມ ມາບໍ່ຂາຍແມ່ເຖົ້າຊິຂາຍຢູ່ໃດ? ປະມານນັ້ນລະ ເກັບເອົາໄປແສນໜຶ່ງກໍໄດ້. ມາ ບັນຍາກາດພາຍໃນຕະຫຼາດກໍຈະປະມານນີ້ທຸກທ່ານເນາະ ກໍຂາຍຜັກສ່ວນໃຫຍ່ເລີຍ ເປັນໂຊນຜັກ ເປັນອາຫານແຫ້ງ ເປັນອາຫານສຳເລັດຮູບເນາະ. ປະມານນີ້ ກໍບໍ່ໃຫຍ່ປານໃດເນາະ ຕະຫຼາດນີ້. ໄປເບິ່ງອັນ ເຊັ່ນເຂົ້າປຽກ. ໂຊນຊີ້ນປາກໍຢູ່ຟາກນັ້ນ. ໂຊນນີ້ຈະເປັນແບບເຄື່ອງ. ສຳອອກສຳອາງນີ້ເຕັມເລີຍທາງນີ້. ອັນນີ້ທຶນເລີຍ ອັນທີ່ເອົາທຶນນັ້ນ 160,000 ນັ້ນ ເອົາອາຍຸເອົາ ອັນນີ້ມັນບໍ່ມີເຂົ້າ ທ່ານ ເຂົາເຈົ້າບໍ່ທານເຂົ້າໂຮມນະ ກໍເລີຍກິນ. ອັນນີ້ຈະເປັນແບບຢູ່ໃນເລີຍນີ້ເນາະ ເຮົາເລາະສາມາດ ຄ້າຍໆຄືຕະຫຼາດຢູ່ອຸດົມໄຊ ແຕ່ວ່າໃຫຍ່ກວ່ານີ້. ຕະຫຼາດອຸດົມໄຊ ແບບວ່າເຮົາເລາະນີ້ ມັນກໍບໍ່ຈື່ທາງອອກເລີຍ ມັນແບບເຂົ້າໄປຂ້າງໃນເລີຍຊີ້ນະ. ມັນແບບມີເຄື່ອງຂາຍຫຼາຍ ມີເສື້ອຜ້າ ເຮັດເສື້ອຜ້າຫຼາຍ. ບໍ່ຄ່ອຍວ່າມີຄົນເລາະປານໃດເນາະ ຕະຫຼາດນີ້ເນາະ ມັນເປັນແບບວ່າຄົນກໍເລາະບໍ່ຫຼາຍ. ອັນ ນີ້ຄືຕະຫຼາດໃຫຍ່ເນາະ ຕະຫຼາດວັງວຽງ. ອັນນີ້ຈະອອກພ້ອມ ທາງນີ້ກໍໄປຊື່ໆ ອອກໄປທາງໃຫຍ່ເລີຍ ເລກທີ 13 ເໜືອເນາະ. ນີ້ນະຕະຫຼາດ ຈະເປັນຕະຫຼາດໃຫຍ່ຂອງເມືອງວັງວຽງເລີຍນະທຸກທ່ານ. ທຸກທ່ານ ສຳລັບວິດີໂອນີ້ເຮົາຂໍອະນຸຍາດຈົບຄລິບປະມານນີ້ເດີເນາະ ໄວ້ພົບກັນໃໝ່ໃນຄລິບໜ້າ. ຄຳວ່າສະບາຍດີ.